ໂອ້ ຫ້ອງນີ້ເດີທຸກຄົນເດີ ບ່ອນລົມບ່າວເດີ. ຖ້າຜູ້ບ່າວມາລົມນີ້ເຂົ້າໂລດລາວວ່າ ບໍ່ໄດ້ປຸກບໍ່ໄດ້ຮ້ອງໄດ໋ ຂຶ້ນໄປແລ້ວຈັບທົກພາໂລດ. ໄປໂຮງໝໍບໍ່ຕອນເປັນໄຂ້ນະ? ບໍ່ໄດ້ໄປ. ບໍ່ມີເງິນຊິໄປ. ບໍ່ມີເງິນຊິໄປ. ໂອ້ຍ ນອນຖ້າແຕ່ຜູ້ບ່າວມາເປົ່າ. ອາໄສເປົ່າກັບເຫຍົາເດີ ບ້ານເຮົາໄດ້ບໍ່ໃສ່. ຄືນນີ້ຂ້ອຍຝັນວ່າເຫັນຜູ້ບ່າວມາລົມເຈົ້າສອງຄົນ. ຕື່ນມື້ເຊົ້າມາແມ່ນອີ່ຫຼີ ຜູ້ບ່າວສອງຄົນມາຫາເຈົ້າອີ່ຫຼີ. ຂ້ອຍຝັນຄິວເນາະ ຂ້ອຍຝັນນະ. ເຈົ້າບໍ່ໄດ້ຝັນຫຍັງບໍ່ຄືນນີ້? ຄິດວ່າຈະຝັນວ່າຈະມີຜູ້ບ່າວມາຫາມື້ເຊົ້າ. ກາງຄືນບໍ່ມີຜູ້ບ່າວຝັ່ງໃດມາຫາເລີຍ. ບໍ່ມີ. ເຂດບ້ານເຮົານີ້ ຄັນລົມຜູ້ບ່າວນີ້ ລົມຢູ່ໃສ? ຢູ່ເຮືອນ ຢູ່ໃນຫ້ອງ. ໂອ້ ຮ້ອນໆນີ້ບໍ່ຄັກ. ຄິດວ່າລົມຢູ່ຕະຫຼາດຄືຊົນເຜົ່າຕາໂອ້ຍ. ບໍ່ໄດ້ ເຂົາວ່າ ມາແລ້ວເຮັດແນວໃດ? ຜູ້ບ່າວຮ້ອງກ່ອນບໍ່ ຫຼືວ່າຂຶ້ນໂລດ? ຂຶ້ນໂລດ. ຂຶ້ນໂລດ. ຈັກຕົວໃດ. ຄັນມື້ໜ້າວ່າຄັນຂ້ອຍມານີ້ ຂ້ອຍຂຶ້ນໂລດກໍໄດ້ບໍ່? ໄດ້. ໄດ້ເນາະ. ມື້ແລງນີ້ເຈົ້າກໍມາກໍໄດ້. ບໍ່ມາແລ້ວ ຢ້ານເມຍຮ້າຍ. ທຸກຄົນມາຢອກມາແອນນ້ອງເພິ່ນມື້ນີ້ FC ສົ່ງບ່າວໄຊມາຈອບເບິ່ງເຈົ້າເດີ ວ່ານ້ອງເພິ່ນບໍ່ສະບາຍ ບ່າວໄຊໄປຫານ້ອງແດ່ ເປັນຫ່ວງ FC ກໍເປັນຫ່ວງເຈົ້າ ຮັກສາສຸຂະພາບແດ່. ເປັນໃດສົງການ ມີຜູ້ພາໄປແລ້ວບໍ່ຕອນນັ້ນ? ບໍ່ມີ. ບໍ່ມີ. ໄປບໍ່ໜໍ່ໄມ້? ໄປບໍ່ ໄປໜໍ່ໄມ້? ຊິໄປນຳອ້າຍໄຊ ຫຼືໄປນຳອ້າຍ? ເລືອກເບິ່ງ. ໄປນຳໃຜ? ລາວບໍ່ເລືອກໃຜເລີຍ ບ່າວໄຊນີ້ ຄັນແນວນີ້ແລ້ວລາວບໍ່ເລືອກໃຜເລີຍ ເຈົ້າຮ້ອນອີ່ຫຼີເນາະ. ຂ້ອຍຊິບໍ່ໄດ້ຮ້ອນ ເຫື່ອຂ້ອຍອອກຊື່ໆ. ບໍ່ມີພັດລົມເນາະ ນອນກາງຄືນກໍບໍ່ມີພັດລົມບໍ່? ເອົ້າ ຄັນຜູ້ໃດໃຈດີຊື້ພັດລົມໃຫ້ນ້ອງເດີທຸກຄົນເດີ. ແມ່ນ. ນ້ອງຮ້ອນແຮງຕອນນີ້ເລີຍ. ກາງຄືນກໍຮ້ອນແບບນີ້. ຊື້ແອມາຕິດເລີຍແຮງດີນີ້ ຕິດແອຊະນີ້ ຕິດແອກໍໄດ້ບໍ່ ເຮືອນແບບນີ້ບໍ່ໃຊ່? ບໍ່ໄດ້ແລ້ວ ຄັນຕົວໃຫຍ່ນະໄດ້ຢູ່. ລັກສະນະແບບນີ້ຕິດແອເລີຍ. ຮ້ອນກໍອົດເອົາ. ເຂົາບໍ່ຮັກ ວ່າໄດ້. ເອົາ ຖາມແລ້ວແມ່ນ້ອງ ໝູເປີດກ້ອງ ເຮົາບໍ່ໄດ້ເປີດ. ເປີດເອົາແມ່ ມັນຍັງຜັດບຽວແທ້ໆນັ້ນນະ. ໃຊ່ ເອີ ຈັບຢູ່ດີກວ່າ. ເອີ ໂອ້ ໂອ້ ມີແຕ່ ຮ້ອນເນາະ ພັດລົມເຈົ້າກໍບໍ່ມີເນາະ ເຂົາກໍເປີດແອນະ. ເຂົາມີແຕ່ໃຈ ບໍ່ໄດ້ໃຊ້ພັດລົມ ໃຊ້ໃຈ. ຮ້ອນເດີທຸກຄົນເດີ. ຕອນນີ້ເວລາເທົ່າໃດ? ເວລາຈັກໂມງ? 8 ໂມງບໍ່ ຫຼື 9 ໂມງ? 9 ໂມງ. 9 ໂມງ ຫາກແຕ່ວ່າຮ້ອນອີ່ຫຼີ ແດດຂະໜາດເລີຍ. ຈັກອົງສາວ່າບ້ານເຮົານີ້? ໂອ້ ເຮົາວ່າແຕ່ລະມື້ບໍ່ຕ່ຳ 20 ປາຍ ຫຼື 30. ສາວໃຫຍ່ມື້ນີ້ບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປຫາແນວຢູ່ແນວກິນບໍ່? ຄືເຈົ້ານີ້ຖ້າເຮັດນາຢ່າງດຽວເນາະ. ປີກາຍນີ້ກໍບໍ່ໄດ້ເຮັດບໍ່ໄຮ່? ເຮັດ. ປີນີ້ບໍ່ໄດ້ເຮັດ ສົງໄສບໍ່ມີຄົນຖາງ ຫາເດີ ຫາຄົນຖາງໃຫ້ ບໍ່ໄດ້ກິນແລ້ວໝາກແຕງເຈົ້າປີນີ້. ປີກາຍນີ້ຫຼາຍບໍ່ໝາກແຕງເຈົ້າປູກ? ເຮັດສວນນ້ອຍໆຊື່. ອໍ ຂ້ອຍລະຖ້າກິນໝາກແຕງສວນເຈົ້າແລ້ວ. ຕັ້ງໃຈວ່າຊິໄປຫາໝາກແຕງຢູ່ໄຮ່ເຈົ້າມາຂາຍ. ແມ່ນ. ລາວບໍ່ປູກ ລາວບໍ່ໄດ້ຖາງໄຮ່ຊ້ຳ. ບໍ່ເຮັດໄຮ່ແລ້ວ ຊິເຮັດແຕ່ນາເນາະ ເພາະວ່າ ເຮັດໄຮ່ນະມັນຍາກກວ່າເຮັດນາໄດ໋ເນາະ. ກໍຄືເຮືອນນ້ອງມີສາມຄົນເນາະ ສາມຄົນບໍ່? ໃຊ່ຜູ້ໜຶ່ງວ່າຝາແຝດ ເຮັດງານບໍ່? ໝົດເຮືອນນະບໍ່? ແມ່ນ ທັງພໍ່ທັງແມ່ນະບໍ່? ພໍ່ແມ່ກໍຍັງບໍ່? ເອື້ອຍນ້ອງສາມຄົນ ຜູ້ຍິງໝົດເນາະ. ບໍ່ມີຜູ້ຊາຍ? ຜູ້ຊາຍກໍມີສາມຄົນ. ສາມຄົນ ສາມຄົນ. ອໍ ແຕ່ເຂົາເອົາເມຍໝົດແລ້ວ? ຍັງຜູ້ໜຶ່ງ. ຍັງຜູ້ໜຶ່ງ. ເອົາ ຜູ້ຝາແຝດເດ້ ຈະໄປໃສ? ໄປເຮັດງານ. ຝາແຝດກັບໃຜ? ຝາແຝດກັບລາວນີ້ ກັບເຈົ້າລະບໍ່? ຂ້ອຍບໍ່ຮູ້ເດ້ FC ເຂົາບອກຂ້ອຍນະ. ເອົ້າ ຂ້ອຍວ່າຂ້ອຍໄປມື້ນັ້ນ ຂ້ອຍບໍ່ໄດ້ຮູ້ເດ້ ຂ້ອຍບໍ່ໄດ້ຖາມ. ໂອ້ ກໍຄື ເຮັດງານຢູ່ໃສ? ເຮັດງານຢູ່ວຽງ. ເຈົ້າຄືບໍ່ໄປ? ບໍ່ມີຄົນເຮັດວຽກ. ອໍ ຄິດວ່າຜູ້ບ່າວຈອງໄວ້ບໍ່ໃຫ້ໄປ. ບໍ່ມີຜູ້ບ່າວ. ບໍ່ມີຜູ້ ໜ້າດຽວກັບເຈົ້າຫຼືບໍ່ ຜູ້ຝາແຝດ? ຂໍເບິ່ງຮູບໄດ້ບໍ່? ມີບໍ່ໃນໂທລະສັບ? ເບິ່ງ ຂໍເບິ່ງແດ່ ຢ່າເບິ່ງເດີທຸກຄົນ. ໃສ່ຟິວເຕີ ບໍ່ຈື່ຊ້ຳ. ບໍ່ ຢ່າເບິ່ງ ຮູບທີ່ເຈົ້າຖ່າຍຄູ່ກັນໂລດໄດ໋ ຂ້ອຍຈະເບິ່ງນະ ມີບໍ່? ມີ. ບໍ່ມີ. ຄົນລະຮູບກໍເອົາ ເອົາມາເບິ່ງ. ຈະຂໍເບິ່ງແລ້ວໄດ໋ ບາດນີ້ໄດ້ວ່າຝາແຝດ. ທຸກຄົນ ນ້ອງເພິ່ນບອກວ່າ ມັນຊິຄືກັນຊ່ຳໃດນະ ເຮົາກໍຈະເບິ່ງເດີທຸກຄົນ. ຝາແຝດນີ້ ແຕ່ວ່າຜູ້ໃດເກີດຕາມຫຼັງນີ້ ເຂົາເອີ້ນວ່າ ເອື້ອຍໄດ໋. ເອື້ອຍ ເອົ້າ ແມ່ນບໍ່? ເອົ້າ ແລ້ວຜູ້ເກີດກ່ອນລະວະ ຜູ້ກ່ອນລະເຂົາເອີ້ນນ້ອງໄດ໋. ບໍ່? ຈະບໍ່ຮູ້ແຫຼະ ເຂົາພາເວົ້າ ຜູ້ເຖົ້າເພິ່ນພາເວົ້າວ່າຜູ້ເອື້ອຍນີ້ເສຍສະຫຼະໃຫ້ນ້ອງ ອັນນັ້ນເກີດກ່ອນ ເຂົາວ່າແນວນັ້ນອີກໄດ໋. ເຂົາພາເວົ້າດອກ ກໍໄດ້ຍິນຜູ້ເຖົ້າເພິ່ນພາເວົ້າ. ໂອ້ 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 ບໍ່ມີຊ້ຳ. ຖ້າເບິ່ງ ຜູ້ເອື້ອຍຫຼືຜູ້ນ້ອງໄປເຮັດງານນະ? ເອື້ອຍບໍ່? ນ້ອງ ນ້ອງເນາະ. ອໍ ເຈົ້າເປັນເອື້ອຍ ສະແດງວ່າລາວເປັນເອື້ອຍ ແຕ່ຝາແຝດ. ຂ້ອຍຫາກບໍ່ຮູ້ຊ້ຳ ຄັນ FC ບໍ່ເວົ້າມື້ນັ້ນ ເຂົາເວົ້າວ່າ ນ້ອງເຂົາເປັນຝາແຝດນະ ບ່າວໄຊ ໄປຫານ້ອງດ້ວຍ. ເປັນຈັ່ງໃດ ໄດ້ຍິນຂ່າວວ່ານ້ອງໄມ່ຄ່ອຍມີ ອັນນັ້ນ ໄມ່ຄ່ອຍສະບາຍ ອ່ອນໆແອດໆ. ຈະເບິ່ງເດ້ ດຽວຂໍອະນຸຍາດເດີທຸກຄົນເດີ ເບິ່ງກ່ອນ. ໜ້າດຽວເລີຍໄດ໋. ໃຊ່ ນີ້ຫະ ບໍ່ໃຫ້ລາວປົນໝວກດູນີ້ນະ ບໍ່ໃຫ້ລາວປົນໝວກດູນະ ບອກລາວປົນໝວກ. ລາວປົນໝວກເລີຍ. ໃຊ່ ງາມເນາະ ງາມຄືກັນເລີຍ. ນີ້ທຸກຄົນ ໜ້າດຽວເລີຍເດີນີ້. ແມ່ນ ໂອ້ ນີ້ ເຮັດ ຫາກແຕ່ວ່າເຮົາເບິ່ງໃນໂທລະສັບມັນຈະອັນນັ້ນໂພດ ສະທ້ອນ ມັນຈະຂາວເຈີດໂພດ ຂາວເຈີດຈ້າໂພດນະ. ລາວຈະຈັບຫຍັງກັນນີ້ນະ? ຊື່ຫຍັງນ້ອງເຈົ້ານະ? ນ້ອງນ້ອຍ ນ້ອງນ້ອຍ. ແລ້ວຜູ້ຮຽນເດ້? ອາເກີຍ ອາເກີຍ. ແມ່ນແຫຼະ. ໂອ້ຍ ອາເກີຍນີ້ເຈັບແນວນີ້ບໍ່? ເຈັບອາເກີຍໃນແຖວບ້ານເຮົາເນາະ ເວລາເຈັບນີ້ອາເກີຍແນວນັ້ນບໍ່? ສາວເກີຍ ສາວເກີຍ ແມ່ນແຫຼະ. ຜູ້ເອື້ອຍລະໃຫຍ່ ຜູ້ນ້ອງລະນ້ອຍ. ຖືກແລ້ວເນາະ ໃຫຍ່ແລ້ວກໍນ້ອຍ. ລາວສູງກວ່າເຈົ້າບໍ່? ຊ່ຳກັນ ຊ່ຳກັນ. ໂອ້ ແຕ່ໃນຮູບຄືວ່າລາວສູງກວ່າເຈົ້າ. ເຈົ້າສູງຈັກແມັດ? ໜ້າຕາອັນດຽວເລີຍເນາະ ຊົມຝາແຝດ. ບໍ່ຮູ້ເລີຍ ເຂດນີ້ເຂົາບໍ່ຮູ້ຄວາມສູງເຈົ້າຂອງໄດ໋. ອາຍຸເຂົານຳເຂົາບໍ່ຮູ້ ຖາມອາຍຸລາວຄົນລະບໍ່ຮູ້ ນ້ອຍໄດ໋ຊິຮູ້ໄດ໋. ອັນນີ້ ເຈົ້ານີ້ເຈົ້າຮູ້ເນາະ ເຈົ້າຮຽນເນາະ ຮຽນ ບາງຄົນ ບໍ່ໄດ້ຮຽນບໍ່? ໂອ້ ນ້ອງເຈົ້າຮຽນເນາະ. ໂອ້ ແຕ່ວ່າຮູ້ອາຍຸ 19. ເຈົ້າແຊັດໄດ້ບໍ່? ພາສາລາວເຈົ້າອ່ານໄດ້ ບໍ່ເປັນ ເຮັດແນວໃດຊະ? ຄັນເວລາຜູ້ບ່າວທັກຫາເຮັດແນວໃດ? ຜູ້ບ່າວແຊັດມາວ່າເຈົ້າກິນເຂົ້າແລ້ວບໍ່ ເຮັດແນວໃດ? ເຈົ້າຊິວ່າແນວໃດ? ຂ້ອຍກໍມັກຄືກັນ ເຈົ້າຕອບແມ່ນບໍ່? ໂອ້ ເຂົາຖາມວ່າເຈົ້າກິນເຂົ້າແລ້ວ ຂ້ອຍກໍມັກເຈົ້າຄືກັນ ເພາະວ່າ ນ້ອງອາລົມດີຂະໜາດທຸກຄົນເລີຍ ຍິ້ມແຍ້ມແຈ່ມໃສ ຮ່າເຣິງດີ. ມີແຕ່ທັກສຽງເນາະ ກັບໂທ ແຕ່ວ່າເວົ້າໄດ້ເດີທຸກຄົນ ຟັງໄດ້ ແມ່ນ ຟັງເຂົ້າໃຈ ເວົ້າກໍໄດ້ ຂາດແຕ່ບໍ່ໜັງສື ບໍ່ເປັນໜັງສື ບໍ່ໄດ້ຮຽນ ບໍ່ໄດ້ຮຽນ. ເປັນຫຍັງຄືບໍ່ຮຽນແຕ່ນ້ອຍ? ຂີ້ຄ້ານເນາະ. ບ້ານເຮົາບໍ່ມີໂຮງຮຽນບໍ່ຕອນນັ້ນ ຫຼືວ່າມີ? ມີ ມີເນາະ. ຂີ້ຄ້ານໄປ ຂີ້ຄ້ານໄປ ນາຍຄູກໍບໍ່ມານຳເອົາເຈົ້າ. ເບິ່ງ ຂ້ອຍສອນນີ້ ຂ້ອຍຊິມານຳເອົາ. ທຸກຄົນ ມື້ນີ້ກໍມາຫຼິ້ນມາແອ່ນນຳນ້ອງ ນ້ອງກໍໃຈດີເດີທຸກຄົນເນາະ ຮ່າເຣິງ. ຖ້າຜູ້ໃດຢາກມາຫຼິ້ນມາແອ່ນ ມາໄດ້ບໍ່? ໄດ້. ຄັນຜູ້ໃດຢາກມາ ອັນນ່າ ຫຼິ້ນສົງການ ພາເຈົ້າໄປ ເຈົ້າກໍໄປບໍ່? ຮະ? ໄປ ໄປເນາະ. ໂອ້ ແຕ່ລະປີຈະໄປຫຼິ້ນຢູ່ໃສ? ແກ້ງລີ້ນ ແກ້ງລີ້ນ. ເຈົ້າແລະປີກາຍນີ້ຜູ້ບ່າວຍາດກັນນະ ເຂົາຊ່າ ເຂົາວ່າຜູ້ບ່າວຍາດກັນ ສາວບ້ານປາເຊຍ. ອີ່ຫຼີບໍ່? ບໍ່ ບໍ່ເນາະ ຜູ້ອື່ນເນາະ ສະແດງວ່າຜູ້ອື່ນ. ທຸກຄົນຜູ້ໃດຢາກມາຫຼິ້ນມາແອ່ນນຳນ້ອງກໍມາເດີ ສົງການນີ້ ນ້ອງກໍຂາດຄົນ ອັນນ່າ ພາໄປ ຂາດຄົນຊື້ເບຍໃຫ້ກິນ. ແມ່ນ ກິນບໍ່ເຈົ້າກໍເບຍ? ກິນ. ແກວ່ງຫົວຫາກິນ ເຫຼົ້າຂາວກໍກິນ. ກະເຕົາຖັງ ກະເຕົາຖັງ ໄປມື້ອື່ນເນາະ ກະເຕົາຊື່ ໄປຫາຂາຍ ຮ້ອນ ລົງຕາລ່າງບໍ່? ໄປ ລົງຕາລ່າງ ລົງຕາລ່າງນະ ລົງຕາລ່າງນະ. ເຮົາຢູ່ເຮືອນບໍ່ໄດ້ທຸກຄົນ ເຮົາຮ້ອນ ແລ້ວກໍ ຮ້ອນອີ່ຫຼີທຸກຄົນ. ເອົ້າ ນ້ອງກໍຊິພານັ່ງຢູ່ພຸ້ນແຫຼະ ຢູ່ຕາລ່າງ ນ້ອງຊິພາລົງນັ່ງຢູ່ຕາລ່າງ. ມີຕຽງຕິຢູ່ຕາລ່າງນະ? ມີ ໄປ. ຮ້ອນເນາະ ເຈົ້າແຮ່ງຮ້ອນກວ່າຂ້ອຍອີກ ຂ້ອຍເບິ່ງນີ້ ເຫື່ອຢູ່ຢາດຢູ່ ເຫື່ອຢາດຢູ່ປັບໆຢູ່ລາວກໍທຸກຄົນ. ເກີຍ ເຈົ້າຍັງຫາຍຄົນເດີ ໂຫ ຂ້ອຍຕຳເຮືອນເຈົ້າລະເຈັບເດ້. ໂອ້ຍ ນີ້ນະຕຳນີ້ ເກືອບຫັກແລ້ວ ໂຫ ເຈົ້າ ເຮືອນເຈົ້ານີ້ ໂຫ ເກືອບແຕກ. ເພິ່ນມີໂຮງສີ ມີຄົບບໍ່ແລ້ວ ລົດອີແຕັກກໍມີ ຂາດຢ່າງດຽວກໍຄືຜົວຕອນນີ້. ຮ້ອນຂະໜາດເນາະ. ຢາກມີຄົນມາໄຖນາປີນີ້ເພິ່ນວ່າ. ຈ້າງຂ້ອຍເດີ ຄັນບໍ່ມີຄົນໄຖນາເດີ. ຂ້ອຍຮັບຈ້າງໄຖນາໂດຍສະເພາະ ປີນີ້ບໍ່ມີເງິນແລ້ວຂ້ອຍ. ບໍ່ໄດ້ຈ້າງບໍ່ປີກາຍນີ້? ໂອ້ຍ ບໍ່ໄດ້ຈ້າງ. ດຳເອງເນາະ. ໂອ້ ເກັ່ງເວີຍ ດຳສອງສາມຄົນ ຫຼືວ່າ ມືດເດ້ເຮີ້ຍ. ມືດບໍ່? ມືດ. ຂອງຂ້ອຍນະແຈ້ງຢູ່. ໂອ້ຍ ມືດຢູ່ຫະ. ມືດຢູ່. ປັບແສງເອົາ. ໄຄຢູ່ ບັດນີ້ຕິດລົບຢູ່. ຕະກີ້ນີ້ບໍ່ຕິດລົບເລີຍ ຕະກີ້ນີ້. ມືດເດ້. ທຸກຄົນ ອ້າຍມາມື້ນີ້ກໍບໍ່ມີຫຍັງເປັນຂອງຝາກຂອງຕ້ອນເດີນ້ອງເດີ. ອ້າວ ຍັງຢູ່ຄືເກົ່າທຸກຄົນ. ສະບາຍດີເດີທຸກຄົນ ສະບາຍດີຍາມເຊົ້າ ຕອນເຊົ້າໆອີກເທື່ອໜຶ່ງ. ບໍ່ມີເງິນ. ສະບາຍດີເດ້ສາວໃຫຍ່. ລົດແພງ. ສະບາຍດີ. ເຢັນແລ້ວບັດນີ້ທຸກຄົນ. ແມ່ນ ເລີ່ມແລ້ວ ເລີ່ມຕິດລົບແລ້ວ. ນ້ຳ ນ້ຳກໍແຊບໄດ໋. ອອກມາແຕ່ຕູ້ບໍ່? ນ້ຳຫຍັງນີ້? ນ້ຳຫ້ວຍ. ນ້ຳບາດານ. ນ້ຳບາດານບ້ານເຮົານີ້. ບໍ່ແມ່ນ. ນ້ຳຢູ່ໃສຈ້ະ? ນ້ຳຊື່. ຮະ? ນ້ຳຊື່. ໂອ້ ນ້ອງ ຊື່ເອົາ. ໂອ້ ຊື່ນ້ຳກິນບ້ານເຮົາເນາະ. ມັນບໍ່ມີເດ້ ບໍ່ມີ. ໄປຕັກໝ່ອງໃດເຂົາ ຄັນເຂົາໄປຕັກ? ຊື່ນ້ຳຕຸກໃຫຍ່ນະ ຕຸກ 20 ລິດນະບໍ່? ຢູ່ບ້ານໃດນະ? ຕຸກເທົ່າໃດ? ຕຸກ 15. ຕຸກ 15 ເນາະ. ເຂົາມາສົ່ງຫຼືໄປເອົານີ້? ໄປເອົາ. ໄປເອົາຢູ່ເມືອງພຸ້ນ. ອໍ ແມ່ນ ບໍ່ແມ່ນຢູ່ອັນນະ ທາງແບງນີ້. ທຸກຄົນ ກໍຄື ຈະໄດ້ເຮົາກິນຫຼາຍບໍ່ໄດ້ເດ້ ນ້ຳນ້ອງຊື່ໄດ້. ເອົາແຫຼະ ໄດ້ນ້ຳ ນີ້ນ້ຳເຮົາກໍເອົາມາເນາະ. ກິນ ກິນໂລດນະ ເພິ່ນເນາະ ໃຈດີເດ້ທຸກຄົນເດີ. ໃຈດີເດ້ ຕອນເຮົາຢູ່ນີ້ ບັດເຮົາເມືອລະຫາຍເດ້. ໂອ້ ຢູ່ນຳໝາກກິນນ້ຳເຮົາຈົນໝົດ ເພາະວ່າ ຄືຕັກນ້ຳຫ້ວຍນ້ຳຫຍັງບໍ່ມີບໍ່? ແມ່ນຄັບ. ບໍ່ໄດ້ກິນນ້ຳຫ້ວຍເນາະບ້ານເຮົາ. ກິນ. ຜູ້ກິນກໍກິນເນາະ. ແຕ່ເພື່ອນເຈົ້ານີ້ບໍ່ໄດ້ກິນນ້ຳ ບໍ່ໄດ້ໄປຕັກ ມີແຕ່ ຕັກຢູ່ເຮືອນ. ຕັກຄືກັນເນາະ. ອໍ ຂີ້ຄ້ານໄປຕັກ. ຂ້ອຍນຶກວ່າບໍ່ໄດ້ຕັກ ຊື້ເອົາຕະຫຼອດ. ບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ບ້ານບໍ່ຊື້ກໍຊື້. ຄັນໄປຮັບຈ້າງອັນນ່າ ຕົ້ນມັນຕົ້ນເຂົາເລີຍກໍຊື້. ຊື້. ຫຼັງຈາກທີ່ບໍ່ໄດ້ເງິນ. ປູກບໍ່ມັນເຈົ້າກະ? ຈັກເຮັກຕາ? ເຮັກຕາ. ບໍ່ຮອດເຮັກຕາຊ້ຳ. ຂາຍປີນີ້ໄດ້ຈັກຮ້ອຍລ້ານ? ຮອດບໍ່ຮ້ອຍ? ບໍ່ມີ ບໍ່ມີເນາະ. 2 ລ້ານ. ໄດ້ 2 ລ້ານ. ໂອ້ ບໍ່ກວ້າງ 2 ລ້ານນະທຸກຄົນ. ບໍ່ກວ້າງບໍ່? ບໍ່ກວ້າງເລີຍ ໄດ້ 2 ລ້ານ. ໂອ້ ນ້ອຍໆໜຶ່ງນະ 2 ລ້ານ. ເຫັນວ່າແບບວ່າມັນບໍ່ມີຕົ້ນໄມ້ຫັ້ນນະ ແບບເຂົາຖ່າຍໃຫ້ຊື່. ດິນບໍ່ຫຼາຍບໍ່ ຄືປູກບໍ່ຫຼາຍ? ເຮັດນາໝົດແລ້ວເນາະ ດິນນະເນາະ. ດູດເຮັດນາ. ເຈັບຄໍບໍ່? ເປັນຫຍັງດຽວນີ້? ເຈັບຄໍ. ເຈັບຄໍ. ຍັງບໍ່ສະບາຍຄັກ. ແມ່ນ. ຍັງບໍ່ດີຄັກ. ຍັງບໍ່ດີຄັກ. ເປັນຈັກມື້? ບໍ່ສະບາຍ ບໍ່ດີ. ສີ່ຫ້າມື້ລະ. ໂອ້ ໄປໂຮງໝໍບໍ່ ຕອນເປັນໄຂ້ນະ? ບໍ່ໄດ້ໄປ. ບໍ່ມີເງິນຊິໄປ. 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 ໂອ້ຍ ນອນຖ້າແຕ່ຜູ້ບ່າວມາເປົ່າ. ອາໄສເປົ່າກັບເຫຍົາໃນບ້ານເຮົາໄດ້ບໍ່ໃສ່. ແມ່ນບໍ່? ເອົ້າ. ໂອ້ ຕະກີ້ນີ້ ຕະກີ້ນີ້ເຮືອນເຊົ່າ ເຊົ່າຮັກ ເຫຍົາ. ມີແຕ່ເຫຍົາກັບເປົ່າ. ອີແມ່ລາວບໍ່ສະບາຍ ເຫຍົາເອົາເນາະ. ບ້ານຂ້ອຍ ເຂົາບໍ່ໄດ້ເຫຍົາບໍ່ເຈົ້າ? ເຫຍົາຄືກັນເນາະ ຄັນບໍ່ສະບາຍ. ເຂົາເຈົ້າຈະເຫຍົາເທື່ອໜ້າແລ້ວຫາບໍ່ໃສ່ເດີ ບໍ່ໃສ່ເປັນໝໍເຫຍົາ ຂ້ອຍເປັນໝໍແຂນ. ເອົາວ່າບຸນຕາເປັນມືກອງ ມືປີ ມືແຂນບໍ່? ເຂົາເປົ່າແຂນ. ຂ້ອຍເປັນມື ຂ້ອຍຈະເປັນໝໍແຂນ ເຈົ້າເປັນໝໍເຫຍົາ. ທຸກຄົນ ເຂດນີ້ກໍແລ້ວແຕ່ຄວາມເຊື່ອເນາະ ແຕ່ລະໝູ່ບ້ານ. ຄືຈັ່ງບ້ານເຮົາກໍເຈັບອະນອແນ່ ກໍຄືເຂົ້າໂຮງບານຢ່າງດຽວທຸກຄົນ. ແຕ່ເຂດນີ້ເຂົາເຈົ້າຈະແບບປະເພນີພື້ນບ້ານ ຫຼືວ່າຄວາມເຊື່ອເນາະ ແບບວ່າດັ້ງເດີມຫັ້ນນະ ເຂົາເຈົ້າຈະເປົ່າ ຫຼືວ່າເຫຍົາອີ່ຫຍັງນັ້ນແຫຼະ ສັກຢ່າງນັ້ນແຫຼະ ແຕ່ກໍເສຍ ບໍ່ໄດ້ ເຮົາເບິ່ງ ເຮົາຍ້າຍມຸມມາກ່ອນເດີ ກວດເບິ່ງກ່ອນ ມັນຄືມືດແຖວຫັ້ນ. ມາເຫຍົາ ກໍຄືຄວາມເຊື່ອ ຫຼືວ່າປະເພນີແບບດັ້ງເດີມ. ຢູ່ທາງນີ້ໄຄແດ່ໄດ ໄປຫາມຸມກ່ອນເດີທຸກຄົນເດີ ເບິ່ງກ່ອນ ເບິ່ງກ່ອນ. ເຈົ້າໄປຢູ່ທາງໃດ? ໂອ້ ຄັກໆໆ ມາຢູ່ທາງນີ້ ເຮົາຢູ່ທາງນີ້ ນີ້ ເຫັນມຸມແລ້ວ ເຫັນມຸມແລ້ວ ບັດນີ້ເຫັນມຸມແລ້ວ. ຄັນແບບນີ້ແຫຼະແຈ່ມ ບໍ່ໃຊ່ນີ້ ນີ້ ຄັນແບບນີ້ຮູ້ຈັກນີ້ ເຫັນບໍ່? ແຈ່ມບໍ່ບາດນີ້? ກ້ອງເຮົາງາມເບິດຫັ້ນແຫຼະ ຄົນມັນງາມເນາະ. ບໍ່ ມັນມືດ ມັນບໍ່ເຫັນໜ້າລາວຄັກນີ້ ວ່າກີ້ແຈ້ງ. ໂອ້ ແດງຄັກອີ່ຫຼີເນາະ ໝວກຢູ່ທາງຫຼັງນະ ໝວກຜູ້ບ່າວເຈົ້າບໍ່? ໂອ້ຍ ນັ້ນ ນີ້ນະ ໝວກນະ. ຢູກີນະ ໝວກແດງນະ ໝວກຜູ້ບ່າວເຈົ້າບໍ່? ຂ້ອຍຈະເອົາໄປຖິ້ມ. ຫຍອກນ້ອງທຸກຄົນ ຄັນບໍ່ຫຍອກກໍບໍ່ໄດ້ຫົວນະ. ແມ່ນ ຄັນບໍ່ລົມຜູ້ບ່າວ ມີຜົວ ຄັນບໍ່ຕົກຂົວບໍ່ໄດ້ອາບນ້ຳເຂົາເວົ້າ. ສ່ວນອີ່ແມ່ເພິ່ນກໍນັ່ງຢູ່ເຮືອນ ບໍ່ໄດ້ໄປທາງໃດບໍ່ແມ່? ບໍ່ໄດ້ໄປຫາບັງ? ຮ້ອນເດ້ ກິນແນວເຢັນໆເດ້. ບໍ່ມີ ບໍ່ມີ ມີຫຍັງເຂົາຂາຍແນວເຢັນໆ ກະແລັມມີບໍ່? ແຕ່ເພິ່ນບໍ່ເຈີອາບັງບໍ່? ຢູ່ໃສຮ້ານຂາຍ? ໂອ້ ຢູ່ເຮືອນເຈົ້າກໍມີ ເສຍຫຍ້າ ເຮືອນເຈົ້າກໍມີຂາຍບໍ່? ຂາຍ ຂາຍກະແລັມ. ອ້າວ ນ້ອງກໍຂາຍກະແລັມ ເອົາ ຂຶ້ນໄປເອົາໄປ ຊິອຸດໜູນໄປ ຈະໄດ້ອຸ່ນ ຂຶ້ນໄປເອົາ ຊິອຸດໜູນ. ໂອ້ຍ ຊື້ກະແລັມນ້ອງກ່ອນທຸກຄົນບາດນີ້ ຫຼືວ່ານ້ອງເຈັບຄໍ ເອີ ເຮົາບໍ່ຮູ້ເດ້ ເຂົ້າໜົມບໍ່? ເຂົ້າໜົມກໍຂາຍບໍ່? ຂາຍຫຍັງແດ່? ຜູ້ບ່າວເຈົ້າວ່ານີ້ນະ ຮະ ມີແຕ່ກະແລັມ ມີແຕ່ກະແລັມກໍເອົາໄປ ໄປຊິຊື້ ອຸດໜູນນ້ອງກ່ອນທຸກຄົນເດີ ໄປ ໂອ້ ໃສ ມາເບິ່ງ ອຸດໜູນນ້ອງກ່ອນ ນ້ອງຂາຍກະແລັມໄດ໋ ເຮົາຄິດວ່າຈະໄປຊື້ຢູ່ຮ້ານອື່ນວ່າ ບໍ່ແຫຼະ ບາດນີ້ເຊີ ຮູ້ວ່ານ້ອງຂາຍກະແລັມແລ້ວ ເຮົາກໍຊິອຸດໜູນແຫຼະ. ຂາຍໄອຕິມ ຂຶ້ນເບິ່ງກ່ອນທຸກຄົນ ນີ້ ໂອ້ ນ້ອງກໍຄ່ອນຂ້າງແບບວ່າ ສະບາຍດີແມ່ ເອີ ຮ້ອນເນາະ ຫາກອາບນ້ຳແລ້ວ ຂໍອະນຸຍາດເດີສາວໃຫຍ່ ໃຊ້ກະແລັມນ້ອງນະ ນ້ອງຂາຍກະແລັມເດີທຸກຄົນເດີ ເອີ ນີ້ເດ້ ມີຕູ້ ໂອ້ ກະແລັມອອກມາ ເທົ່າໃດຫັ້ນນະ ຂາຍແນວໃດ? ເອົາເປັນຊຸດໂລດ ອັນໜຶ່ງເທົ່າໃດເຈົ້າຂາຍຫັ້ນນະ? 2000 ອັນໜຶ່ງ 2000 ມັນມີຈັກອັນຢູ່ໃນຖົງນະ? ອ້າວ ມັນເປື່ອຍໝົດເລີຍເນາະ ລະລາຍ ມີແຕ່ກະແລັມບໍ່? ມີແຕ່ກະແລັມ ບໍ່ມີຫົວໃຈບໍ່? ເບິ່ງຫັ້ນນະ ໂຕນັ້ນນະ ເບິ່ງດູ ເບິ່ງໂຕນັ້ນ ໂຕມັນບໍ່ເປື່ອຍປານໃດນະ ເອົາໄວ້ໃຫ້ມັນກ້າມໄປກ່ອນ ໂຕມັນເປື່ອຍແລ້ວນະ. ເຈົ້າໄປຊື້ ຫຼືເຈົ້າໄປເຮັດອັນນີ້ນະ? ຊື້ ຊື້ ໂອ້ ຊື້ຕໍ່ເຂົາ ເຈົ້າຊື້ເທົ່າໃດນີ້ນະ? ເທົ່ານັ້ນແຫຼະ ສອງສາມກ້ອນນີ້ແຫຼະ. ໂອ້ ສາວໄປຊື້ ໂອ້ ນີ້ສາວ ຂາຍ ເອົາໂຕໃນພຸ້ນ ເອີ ໂຕນັ້ນແຫຼະນະ ມັນບໍ່ເປື່ອຍ ໂຕມັນເປື່ອຍໄວ້ໃຫ້ມັນກ້າມອີກກ່ອນ. ຕອນແລງເລາະຂາຍບໍ່? ຈະຕ້ອງເລັ່ງຂຶ້ນອີກຕູ້ເຢັນ ຄົນມາຊື້ຢູ່ເຮືອນບໍ່? ເປີດຄ່ອຍແທ້ຕູ້ເຢັນ ເປີດແຮງໆ ເອີ ເອົາ ບິດຈ້ຳໂລດ ເອີ ພໍແລ້ວ ເອົາໂຕນີ້ແຫຼະ ເອົາ ບໍ່ຮູ້ ເອົາໄວ້ ສອງອັນນັ້ນນະ ເອົາໄວ້ ເອີ ເອົາຂຶ້ນໄວ້ ເຈົ້າຕ້ອງປັບຕູ້ເຢັນໃຫ້ນ້ອງເຂົາແດ່ ມັນບໍ່ເຢັນ ເດ້ ນີ້ເລັ່ງໂຕນີ້ ລາວເລັ່ງຢູ່ຕິ ນີ້ ປັບບໍ່ແຮງ ມັນບໍ່ເຢັນ ປັບໂຕນີ້ ນີ້ ນີ້ ໂອ້ຍ ລາວໃຊ້ເລກ 1 ເມື່ອກີ້ນີ້ ເອີ ໃສ່ສຸດໂລດ ໃຊ້ເລກ 2 ໃຊ້ເລກ 2 ໃຫ້ເລີຍ ໃຊ້ເລກ 2 ເອີ ເລກ 5 ໂລດ ມັນຈະໄດ້ຂາຍກັນ ພໍ ມັນ ເທົ່າໃດຫັ້ນນະ ໄປ ເທົ່າໃດ ລົງຕາລ່າງພຸ້ນ ເຈົ້ານາຍຈັກຈ່າຍເງິນນະ ລາວວ່າຜູ້ບ່າວໃຫ້ກິນຟຣີເລີຍ ເອົາໃຫ້ແມ່ໄດ້ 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 ເອົາຢູ່ເລີຍ ເອົາໃຫ້ແມ່ກິນໄດ້ ເອົາແມ່ ກະແລັມຊຸ່ມຄໍ ກິນໃຫ້ຊື່ນໃຈຮ້ອນໆ ສາວເກີຍໄປໂຮງຮຽນທຸກຄົນເອີຍ ນ້ອງເພິ່ນຍັງບໍ່ໄດ້ມາແຕ່ໂຮງຮຽນເດີ ເອັດອາກິວໄວ້ເນາະ ເອັດເນາະ ສະບາຍດີເບົາດົງ ລາວເອັດອາກິວໄວ້ ເອົາຫຍັງ ກະຕິກ ແນວອັນນີ້ ເອົາຈານ ດຽວເຮົາ ເອົາ ອັນນີ້ຄືເຮືອນນ້ອງເດີທຸກຄົນເດີ ນີ້ ໃຊ່ຫ້ອງນອນເຈົ້ານາງ ຖາມໄດ້ຫ້ອງນອນບ່ອນໃດ ຫ້ອງໃດ ຫ້ອງນີ້ ໂອ້ ຫ້ອງນີ້ເດີທຸກຄົນເດີ ບ່ອນລົມບ່າວເດີ ຖ້າຜູ້ບ່າວມາລົມນີ້ເຂົ້າໂລດລາວວ່າ ບໍ່ໄດ້ປຸກບໍ່ໄດ້ຮ້ອງໃດ ຂຶ້ນໄປແລ້ວຈັບທົກພາໂລດ ຢາກເບິ່ງວ່າລາວຊິຢູ່ທ່າໃດ ລາວນອນຕອນແລງນະ ເຈົ້າຈັ່ງໄລ່ເລີຍ ຈະເຮັດທ່າຜູ້ສາວນອນ